ຍັງຢູ່ກັບສະບາຍດີວັນໃໝ່ ແຕ່ກ່ອນທີ່ຈະໄປເບິ່ງຂ່າວ ມີໂອກາດດີໆ ສຳລັບນ້ອງໆທີ່ສົນໃຈແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ທ່ານຜູ້ຊົມ. ສຳລັບກິດຈະກຳດັ່ງກ່າວນີ້ຈະຈັດຂຶ້ນໃນວັນທີ 25 ກັນຍາ 2016 ທີ່ຫໍວັດທະນະທຳແຫ່ງຊາດ ເພື່ອເຮັດໃຫ້ເຍົາວະຊົນລາວໄດ້ມີເວທີ ແລະ ກໍມີໂອກາດໃນການສະແດງຄວາມສາມາດທາງດ້ານຄະນິດສາດ, ທັງເປັນການພັດທະນາສັກກະຍະພາບຂອງເຍົາວະຊົນລາວໃຫ້ເທົ່າທຽມກັບບັນດາປະເທດອາຊຽນ ກໍຄືສາກົນເທື່ອລະກ້າວ. ດັ່ງນັ້ນ ບັນດານ້ອງໆທີ່ວ່າມີອາຍຸ ເຈົ້າ 5 ຫາ 15 ປີ ສົນໃຈຢາກເຂົ້າຮ່ວມໃນການແຂ່ງຂັນການຄິດໄລ່ເລກນະ ກໍສາມາດຕິດຕໍ່ລາຍລະອຽດເບີໂທລະສັບທ່ານຜູ້ຊົມຂຶ້ນໜ້າຈໍໃນຕອນນີ້ ຫຼືວ່າທ່ານຈະຈົດເອົາກໍໄດ້ 020 5545 7728 020 5545 7729 ຫຼືທ່ານຈະເຂົ້າໄປຕິດຕາມລາຍລະອຽດທາງເຟສບຸກກໍໄດ້ນະ ເຂົ້າໄປຂຽນພາສາລາວວ່າ ຄະນິດຄິດໄວ ເຈົ້າ ສະມາດແມັດເນາະ ຂຽນພາສາລາວ ຄະນິດຄິດໄວ ສະມາດແມັດ. ອັນນີ້ແມ່ນວັນທີ 25 ແມ່ນວັນອາທິດ ຢູ່ທີ່ຫໍວັດທະນະທຳແຫ່ງຊາດ. ທ່ານໃດທີ່ສົນໃຈ ໂດຍສະເພາະແລະແມ່ນພໍ່ແມ່ຜູ້ປົກຄອງ ເຈົ້າ ຢາກໃຫ້ລູກໄດ້ສະແດງຄວາມສາມາດ ໂດຍສະເພາະແລະແມ່ນທາງດ້ານການຄິດໄລ່ ກໍຄືຄະນິດສາດເນາະ ຢ່າລືມຕິດຕໍ່ພົວພັນ. ເຈົ້າ ກໍເປັນໂອກາດດີໆເນາະ ໃຫ້ກັບບັນດານ້ອງໆ ເຈົ້າ ທີ່ຈະໄດ້ໃຊ້ຄວາມຮູ້ຄວາມສາມາດຂອງຕົນເອງ ໂດຍສະເພາະແມ່ນເລື່ອງການຄິດໄລ່ເລກ ອັນນີ້ເປັນອັນສຳຄັນທ່ານຜູ້ຊົມ ເພາະວ່າພັກໂຮງຮຽນມາຫຼາຍເດືອນແດ່ ເຈົ້າ ຕ້ອງໄດ້ໄປຝຶກໃນຄວາມຮູ້ຂອງຕົນເອງວ່າຈະເປັນກັນຄືແນວໃດ. ບາງຄົນກໍຖືວ່າໄດ້ຮຽນເພີ່ມໃນຄະນິດສາດເນາະ ບາງຄົນນີ້ເອົາລູກໄປຮຽນເພີ່ມຄະນິດຄິດໄວ ກໍເປັນການພັດທະນາທາງດ້ານມັນສະໝອງ ແມ່ນ ຄິດໄລ່ໄວເນາະ. ອັນນີ້ກໍຢ່າລືມກໍແລ້ວກັນ ສຳລັບພໍ່ແມ່ຜູ້ປົກຄອງ ແລ້ວກໍບັນດາລູກໆ ບັນດານ້ອງໆ 5 ປີ ຫາ 15 ປີ.